ມາອັບເດດສະພາບຝົນຟ້າອາກາດຕໍ່ຈາກຄລິບທີ່ແລ້ວ ທີ່ວ່າຝົນຈະຕົກໃນວັນທີ 15 ຕົກຕາມລຽບຊາຍແດນລາວຫວຽດນາມ ເລີ່ມແຕ່ພາກກາງລົງຮອດພາກໃຕ້. ຈະມາອັບເດດວ່າຈະຕົກໃນເວລາໃດ, ຕົກຄ່ອຍແຮງສ່ຳໃດໃນແຕ່ລະຈຸດແຕ່ລະບ່ອນ. ມາເບິ່ງຢູ່ທາງພາກໃຕ້ກ່ອນເນາະ. ແຂວງເຊກອງຈະຕົກຢູ່ເມືອງດາກຈຶງເນາະ, ຕົກຢູ່ເມືອງດາກຈຶງໃນເວລາ 1 ໂມງ 00 ຂອງວັນທີ 15 ຈະຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກຕະຫຼອດທັງວັນເລີຍ ສຳລັບຢູ່ເມືອງດາກຈຶງ. ສຳລັບຢູ່ແຂວງຈຳປາສັກນີ້ຈະຕົກຢູ່ປາກຊ່ອງ ປາກເຊ, ຕົກຢູ່ເມືອງຈຳປາສັກແດ່ ປະທຸມພອນແດ່, ຕົກໃນລະດັບຄ່ອຍເດີ. ຈະຕົກເລີ່ມແຕ່ເວລາ 14 ໂມງຂອງວັນທີ 15. ສ່ວນແຂວງສາລະວັນນີ້ ຕາມລຽບຊາຍແດນລາວຫວຽດນາມນີ້ ຈະຕົກໃນລະດັບຄ່ອຍຫາປານກາງ. ລະດັບຄ່ອຍຫາປານກາງເນາະ, ຕາມລຽບຊາຍແດນ, ບ້ານທີ່ຕິດລຽບຊາຍແດນຈະຕົກເຂດນັ້ນແຫຼະ. ຈະຕົກເລີ່ມແຕ່ເວລາ 18 ໂມງຂອງວັນທີ 14 ພຸ້ນໄດ໋ນີ້ ຈົນຮອດວັນທີ 15 ຕົກຕະຫຼອດທັງວັນ, ຕົກໃນລະດັບຄ່ອຍຫາປານກາງ. ມາເບິ່ງສະຫວັນນະເຂດ, ສະຫວັນນະເຂດນີ້ຈະຕົກເລີ່ມແຕ່ເວລາ 6 ໂມງເຊົ້າ ຢູ່ເມືອງເຊໂປນ, ບ້ານທີ່ຕິດກັບຊາຍແດນລາວຫວຽດນາມພຸ້ນແຫຼະ, ຈະຕົກເຂດນັ້ນແຫຼະ ໃນລະດັບຄ່ອຍຫາປານກາງ. ແຂວງຄຳມ່ວນນີ້ຈະຕົກເວລາ 11 ໂມງຂອງວັນທີ 15 ເດີ, ຕົກໃນລະດັບຄ່ອຍ ຢູ່ຕາມລຽບຊາຍແດນລາວຫວຽດນາມເຊັ່ນດຽວກັນ. ແຖວບ້ານນາໂນ ບ້ານນາເມືອງບໍ ຫຼືບ້ານອີ່ຫຍັງ ແຖວນັ້ນແຫຼະ, ແຖວລຽບຊາຍແດນລາວຫວຽດນາມພຸ້ນແຫຼະ.